ເພິ່ນ ມື້ອື່ນວັນເສົາ ເຮົາໄປຫຼິ້ນບ້ານນີ້ກັນບໍ? ບໍ່ໄດ້ໄປດົນລະ ໄປເນາະ ໄປເນາະ ເນາະ ເນາະ. ໄປກໍໄປ. ໄປບ້ານເຮົາຫວາ? ເອີ ກໍດີເລີຍ ດຽວມື້ແລງເຮົາຊິບອກແມ່ເຮົາຕຽມອາຫານຕ້ອນຮັບທຸກຄົນເລີຍ. ວ່າຈັ່ງໃດໜູ ໄປນຳກັນຫວາ? ຂ້ອຍຄາວຽກໜັກ ຕ້ອງໄດ້ກັບໄປຕ່າງແຂວງ ຈະໄປເອົາເງິນກັບແມ່ມາຈ່າຍຄ່າຫໍພັກ ແລ້ວກໍຄ່າຮຽນເທີມໜ້ານຳ. ເສຍດາຍເວີຍ ຢາກໄປນຳໝູ່ເພື່ອນນະ. ຮະ ເພິ່ນຍັງກັບໄປເອົາເງິນນຳຄອບຄົວຢູ່ຕ່າງແຂວງອີກຊັ້ນບໍ? ກັບແຫຼະເນາະ ແປກບ່ອນໃດ? ແປກ. ດຽວນີ້ນະ ຖ້າເຂົາຕ້ອງການເງິນ ກໍພຽງແຕ່ໂທໃຫ້ທາງບ້ານເຂົາ ເອົາເງິນເຂົ້າບັນຊີບັດນັກສຶກສາໃຫ້ເຂົາໂລດ. ມັນຊິຍາກຫຍັງເພິ່ນເອີຍ ເລື່ອງສ່ຳນີ້ໜຶ່ງ. ບັນຊີບັດນັກສຶກສາ? ຂ້ອຍບໍ່ເຂົ້າໃຈ ມີຊັ້ນບໍ? ບໍ່ຮູ້ອີກເລີຍບັດນີ້. ສະແດງວ່າໂຮງຮຽນເພິ່ນຍັງບໍ່ທັນເຮັດໂຄງການບັດນັກສຶກສານີ້ເທື່ອແມ່ນບໍ່? ມາ ເຂົາຈະອະທິບາຍໃຫ້ຟັງ. ໂຄງການບັດນັກສຶກສາແມ່ນໂຄງການໜຶ່ງທີ່ທາງທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ຮ່ວມກັບບັນດາມະຫາວິທະຍາໄລ, ວິທະຍາໄລ, ສະຖາບັນທັງພາກລັດ ແລະ ເອກະຊົນ ເຊິ່ງອອກເປັນບັດນັກສຶກສາ ແລະ ບັດ ATM ເປັນບັດດຽວກັນ ຫຼື ເອີ້ນກັນວ່າ BCEL Student Card. ບັດນັກສຶກສາມີຄວາມສາມາດຫຼາກຫຼາຍເຊັ່ນ ລົງທະບຽນ, ຈ່າຍຄ່າເທີມ, ຈ່າຍຄ່າອຸປະກອນການຮຽນ, ຢືມປຶ້ມຈາກຫ້ອງສະໝຸດດ້ວຍບັດ ໂດຍບໍ່ຈຳເປັນຕ້ອງພົກເງິນສົດເປັນຈຳນວນຫຼາຍ, ຖອນເງິນ, ໂອນເງິນ, ກວດຍອດເງິນ ແລະ ຈ່າຍຄ່າໄຟຟ້າຈາກຕູ້ ATM. ບັດ BCEL Student Card ຍັງສາມາດນຳໃຊ້ຊຳລະຄ່າສິນຄ້າກັບບັນດາຮ້ານທີ່ມີໂລໂກ້ຂອງ BCEL ພ້ອມຮັບສ່ວນຫຼຸດສູງສຸດເຖິງ 20%. ແລະ ທີ່ສຳຄັນໄປກວ່ານັ້ນ, ບັດນັກສຶກສາເຮົາຍັງສາມາດໃຊ້ຢູ່ຕ່າງປະເທດໄດ້ນຳອີກເດ້ຫັ້ນ, ຄຸນປະໂຫຍດຫຼາກຫຼາຍເລີຍ. ອຸ້ຍ ຄັກດີເນາະ. ໜູ ມັນບໍ່ທັນສະໄໝເນາະ. ພຸ້ນນະ ພວກເພິ່ນນະວ່າໃຫ້ເຂົາຄຽດວ່າເດີ. ໂອ້ ແພງ ບໍ່ຄຽດ ບໍ່ຄຽດ. ເອົາແບບນີ້ຊະ, ອາຫານທັງໂຕະນີ້ ດຽວເຂົາລ້ຽງເອງ, ເຂົາຈະຈ່າຍດ້ວຍບັດນັກສຶກສາຂອງເຂົານີ້ແຫຼະ. ອຸ້ຍ ກິນຟຣີຕົວະຊັ້ນມື້ນີ້. ມີເຂົາ. ອ້າຍໆ ເກັບເງິນໂຕນີ້ແດ່. ນ້ອງຂໍຈ່າຍດ້ວຍບັດນີ້ເດີອ້າຍ. ເຈົ້າມາດົນລະ. ເອົາ ຕົວນີ້ເປັນໄດ້ອັດຫວາ? ທະນາຄານການຄ້າຕ່າງປະເທດລາວ.